ວິທີການສ້າງຄວາມດຶງດູດຜູ້ຄົນໃຫ້ຢຸດເບິ່ງຄລິບເຮົາພາຍໃນ 3 ວິນາທີ. ມີທັງໝົດຢູ່ຫ້າຢ່າງ, ຫ້າວິທີ, ຫ້າເງື່ອນໄຂ. ອັນທີໜຶ່ງເນາະ ໃຊ້ພາບທີ່ໜ້າສົນໃຈ. ການໃຊ້ພາບທີ່ໜ້າສົນໃຈນີ້ໝາຍເຖິງຫຍັງ? ໝາຍເຖິງພາບທີ່ດູດີເນາະ. ຄັນຖ້າກໍລະນີເປັນວິດີໂອເນາະ ກໍອາດຈະໃຊ້ໜ້າປົກທີ່ວ່າໂດດເດັ່ນເນາະ, ໃຊ້ໜ້າປົກທີ່ເປັນທີ່ໂດດເດັ່ນ ແລ້ວກະອາດຈະຕົວໜັງສືໃຫຍ່ໆບໍ, ມີພາບທີ່ ສີສັນທີ່ໜ້າດຶງດູດ ວ່າຊີ້ຊະ. ອັນນີ້ເນາະ ເພິ່ນວ່າຈັ່ງຄ່ອຍວ່າໃຊ້ພາບເນາະ. ອັນທີສອງ ໃຊ້ຂໍ້ຄວາມທີ່ໜ້າສົນໃຈ. ໃຊ້ຂໍ້ຄວາມທີ່ໜ້າສົນໃຈນີ້ກໍຄື ຍົກຕົວຢ່າງ ຂ້ອຍກຳລັງເວົ້ານີ້ແຫຼະເນາະ. ຂ້ອຍບອກວ່າ 3 ວິນາທີແລກ ເຫັນບໍ່ ທີ່ສາມາດດຶງດູດໃຫ້ຄົນຢຸດເບິ່ງຄລິບເຮົາໄດ້. ນີ້ ເຫັນບໍ່ ເປັນການສ້າງແຮງດຶງດູດເນາະ, ເປັນການສ້າງແຮງດຶງດູດໃຫ້ຄົນຟັງວ່າ ອ້າວ ມັນຕ້ອງມີຫຍັງຈັກຢ່າງໜຶ່ງໃດ ຢູ່ໃນ ທີ່ຢູ່ໃນຄລິບນີ້ ມີຕ້ອງອັນດີໆ. ທີສາມ ອັນທີສາມ ໃຊ້ສຽງທີ່ໜ້າສົນໃຈເນາະ. ໃຊ້ສຽງທີ່ໜ້າສົນໃຈນີ້ກໍຄື ອາດຈະເຮັດສຽງແໜ້ນໆ, ບໍ່ແມ່ນຊິເຮັດສຽງແບບລາກເຮືອໄປແບບທີ່ວ່າບໍ່ເຂັ້ມແຂງ, ບໍ່ມີຄວາມກະຕືລືລົ້ນ ປະມານນີ້ເນາະ. ອັນທີສີ່ເນາະ ສ້າງຄວາມປະຫຼາດໃຈ. ອັນນີ້ນີ້ ເຮົາຕ້ອງສ້າງຄວາມປະຫຼາດໃຈໃຫ້ກັບຜູ້ຟັງໄດ້ເນາະ, ຜູ້ເບິ່ງໄດ້ວ່າ ໂອ້ ມັນແມ່ນແທ້ບໍ່? ມັນແມ່ນ ມັນມີຫຍັງແດ່ທີ່ຈະໜ້າຄົ້ນຫາຢູ່ໃນນີ້ ໃນຄລິບໂຕນີ້ແມ່ນບໍ່? ອັນທີຫ້າ ສະແດງຄຸນຄ່າ. ມີຢູ່ຫ້າຢ່າງເນາະ. ສະແດງຄຸນຄ່ານີ້ກໍຄື ຖ້າເຈົ້າເບິ່ງຄລິບນີ້ຈົບແລ້ວ ເຈົ້າຊິໄດ້ຫຍັງຈາກຄລິບນີ້? ເຈົ້າຊິໄດ້ຄຸນຄ່າຫຍັງ ແມ່ນບໍ່? ອັນຄລິບນີ້ ຂ້ອຍ ຄືຢ່າງຂອງຂ້ອຍເນາະ ຂ້ອຍສະຫຼຸບໄດ້ເລີຍເນາະ. ໃນຄລິບນີ້ ເວລາພວກເຈົ້າມາເບິ່ງ ຖ້າພວກເຈົ້ານຳເອົາຫ້າຂໍ້ນີ້ເນາະ ຄົບໃນຫ້າເງື່ອນ ຫ້າເທັກນິກນີ້ຫັ້ນນະເນາະ ເຈົ້າກໍຊິສາມາດເຮັດໃຫ້ຄົນນະຢຸດເບິ່ງຄລິບຂອງເຈົ້າຕັ້ງແຕ່ຕົ້ນຈົນສຸດປາຍໄດ້. ເພີ່ມເຕີມເຂົ້າມາອີກເນາະ ແລະກໍບໍ່ຕ້ອງຄວນເຮັດໃຫ້ຍາວເນາະ. ເພິ່ນບອກວ່າ ແລ້ວກໍບໍ່ຕ້ອງໃຊ້ເນື້ອຫາທີ່ວ່າຊ້ຳຊາກ ແລ້ວກໍຈຳເຈ. ອັນທີສີ່ນີ້ ໃຊ້ພາບທີ່ວ່າມີການເຄື່ອນໄຫວ ຫຼືວ່າອາດຈະເຮັດສະໄລເນາະ ມີພາບຂຶ້ນມາໂຊປະມານນີ້ຫັ້ນນະເນາະ. ອັນນີ້ແມ່ນຫ້າເທັກນິກເນາະ ຂອງການເຮັດໃຫ້ຄົນເນາະ ດຶງດູດຜູ້ຄົນເນາະ ມາຢຸດເບິ່ງຄລິບຂອງເຮົາພາຍໃນ 3 ວິນາທີ. ຫ້າຢ່າງນີ້ຈະເກີດດອກອອກຜົນໄດ້ແທ້ຫຼືບໍ່ເນາະ? ຂ້ອຍໄປເກັບຂໍ້ມູນ ຂ້ອຍໄປຊອກຄົ້ນຂໍ້ມູນມາແລ້ວເນາະ, ດຶງເອົາຂໍ້ມູນມາຈາກຫຼາຍໆຊ່ອງ ແລ້ວກໍເອົາມາສະຫຼຸບໃສ່ກັນວ່າ ມັນຈະໄດ້ຢູ່ປະມານນີ້ເນາະ. ຖ້າເຫັນວ່າຄລິບນີ້ດີ ມີປະໂຫຍດ ກົດໄລ ກົດແຊເນາະ ຄອມເມັນເຂົ້າມາ ເພື່ອຊິໄດ້ປັບປຸງ ແລະ ແກ້ໄຂ. ຂໍຂອບໃຈ.